ໂອເຄ ກໍມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍພໍມີເວລາວ່າງເລີຍເນາະ ກໍໄດ້ຫຼາຍມື້ແລ້ວເນາະ ບໍ່ໄດ້ມາຣີວິວເຄື່ອງຫັ້ນນະ. ແລ້ວກໍມື້ນີ້ຈະມາຣີວິວລຸ້ນ K2 ເນາະ K2 ຂອງໄຊງ່ອນ 100% ເດີ ໂຕນີ້ນະ. ອັນນ່າ ເກັບສຽງຈະເປັນໂຕອອກໃໝ່ລ່າສຸດນີ້ເນາະ ໂຕນີ້ເບົາເນາະ ນ້ຳໜັກມັນເບົາ. ຖັງກໍຈະເປັນຖັງອາລູກົ້ນມົນ ເວົ້າປັບໃນເດີ ໂຕນີ້ ກ້ອງດິສຄັຟເວີຣີ. ເລົາຈະເປັນເລົາຍາວເນາະ ໂຕນີ້ຍາວ 50 ເຊັນເດີ ເລົາ TK ຄືກັນ. ລຸ້ນນີ້ຈະເປັນປີ 22 ເນາະ K2 ປີ 22 ເດີ ໂຕນີ້ນະ. ງາມຫຼາຍເນາະ K2 ນະ K2 ລຸ້ນນີ້ງາມຫຼາຍ. ຄັນວ່າລູກຄ້າຜູ້ໃດທ່ານໃດທີ່ກຳລັງຊອກຫາຕາມຫາ ກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ. ດຽວຊິເອົາເບີໄວ້ຢູ່ນີ້ເນາະ. ຄັນວ່າລູກຄ້າທ່ານໃດທີ່ກຳລັງຊອກຫາ ກໍສາມາດທັກຫາເຂົ້າວັອດແອັບໄດ້ເດີ ຫຼືວ່າໂທກໍໄດ້. ເບີຈະເປັນເບີແອັບ ຫຼືເບີໂທກໍໄດ້ໝົດເນາະ. ໂລໂກ້ຝາກນີ້ງາມຫຼາຍເດີ. ຄັນວ່າລູກຄ້າທ່ານໃດເນາະ ທີ່ຢາກໄດ້ກ້ອງ BSA ຖັງຄາບອນປະກອບໃສ່ກໍມີປະກອບຄືກັນເດີ ເຄື່ອງມີປະກອບຄືກັນ. ຄັນວ່າຢາກໄດ້ແບບໃດກໍຊິປະກອບໃຫ້ເນາະ ຕາມສັ່ງເດີ.